ຄ່ອຍມາ ຄ່ອຍມາ. ທັງບ່າວບອດກັບທັງບ່າວຈ່ອຍ ສະບາຍດີເດີ ທາງນັ້ນສະບາຍດີ. ແມ່ນ ຈັດໜັກແທ້. ຄ່ອຍຂັບ ຄ່ອຍຂັບມາຢູ່. ສະບາຍດີ. ໄປ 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 ໄປ. ອີກໜ້ອຍໜຶ່ງ ໄປເລີຍ. ທາງນັ້ນວິດບໍ່? ວິດ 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 ໄປເລີຍ. ໂອ້ ວິດຢູ່ເນາະ. ມາຄູ່ຄົນເລີຍເນາະ. ມາທັງລູກ ທັງລູກທັງເມຍເລີຍເນາະ. ມີກຳລັງໃຈແລ້ວບັດນີ້ເນາະ. ໄປ ເຮົາກະ ເຈົ້າມາພີ້ບໍ່? ຂ້ອຍຖ່າຍນີ້ກໍ ໄປ ໄປຊະ. ໂທ້ ພີ່ນ້ອງ ຈັດໜັກຈັດເຕັມອີກແລ້ວ ນ້ອງກະແຕ ນ້ອງແຕກຳລັງເກັບກວາດອັນຂະຫຍະ. ມັນບໍ່ແຫ້ງບໍ່? ເພິ່ນວ່າມີຄາດມີຫຍັງ ຍັງວ່າພໍໄດ້ສາງໂລດເນາະ. ໂອ້ຍ ງາມຄັກປານຫຍັງ ເພິ່ນວ່າມີຄາດນະ. ໃຫ້ມັນແຫ້ງແລ້ວເຮົາຈັ່ງຈູດບັດນີ້. ພໍດີແລ້ວ ກວາດໄວ້ຕອນທ່ຽງ ແລ້ວຕອນແລງ. ພີ່ນ້ອງ ເປີດພາບເປີດຄລິບມາ ຮອດແລ້ວພີ່ນ້ອງເອີຍ ບ້ານນ້ອງແຕ ແຕ່ວ່າຍັງບໍ່ທັນຮອດເຮືອນ. ໂຕນີ້ ນັ່ງຖ້ານັ່ງລໍທາງບໍ່ຈິດ ນັ່ງລໍທາງບໍ່ຈິດເພິ່ນຊື້ເຄື່ອງກ່ອນ ຊິເຂົ້າໄປເຮືອນນ້ອງແຕວ່າຊັ້ນ. ມື້ນີ້ກະມາທາງນີ້ຄືເກົ່າພີ່ນ້ອງເອີຍເນາະ ຢູ່ທີ່ບ້ານທີ່ເຮືອນນ້ອງແຕ ມື້ນີ້ກໍໄດ້ ເພາະວ່າທາງບໍ່ຈິດໄດ້ຮັບໜ້າທີ່ເປັນສະພານບຸນ ຊື້ໄມ້ ແກ່ໄມ້ເຕັມກະບະລົດພີ່ນ້ອງເອີຍເນາະ. ທັກທາຍສະບາຍດີເດີພີ່ນ້ອງເດີເນາະ. ໄມ້ ແລ້ວກະເປັນບານປະຕູແດ່ ແລ້ວກະວົງກົບແດ່ ກໍເລີຍໃກ້ຊິຮອດເຮືອນນ້ອງແຕ ແລ້ວກໍຊິຖ່າຍຄລິບບັນຍາກາດຕອນເຂົ້າໄປນີ້ແຫຼະພີ່ນ້ອງເອີຍ. ເບິ່ງນຳກັນ ເຄື່ອງມັນຊິເປັນແບບນີ້. ອ້າວ ສະບາຍດີພີ່ນ້ອງ ສະບາຍດີ ສະບາຍດີ. ກຳລັງ ແມ່ນ ຊື້ນ້ຳເຢັນໆໄປຝາກໄປຕ້ອນນ້ອງໆເພິ່ນພີ່ນ້ອງເອີຍ. ແລ້ວລະບໍ່ເນາະ? ອັນໃດເກາະ? ວ່າພື້ນອັນຫ້ອງນ້ຳນີ້ແຫຼະ. ຫ້ອງນ້ຳນະ. ແມ່ນ. ລໍເບິ່ງ ຈາກທີ່ໄດ້ຍິນອັນທາງນ້ອງໂອຍເພິ່ນວ່າມື້ວານນີ້ນະ ຫ້ວຍ ມື້ອື່ນນີ້ເຊັນແລ້ວວ່າຊັ້ນ. ເຊັນບໍ່ມື້ອື່ນ? ມື້ອື່ນ ມື້ນີ້ແລ້ວເນາະ. ມື້ນີ້ແຫຼະ ເວົ້າມື້ວານນີ້ ມື້ນີ້ເນາະ. ເຊັນໂລດແລ້ວວ່າຊັ້ນ. ກະວ່າໃຫ້ແລ້ວຫັ້ນນະພີ່ນ້ອງ. ມັນກະຍັງບໍ່ໄດ້ເລິກປານໃດເດ້ເນາະ ເຫັນວ່າເຮົາຂຸດອີກກະ ແມ່ນ. ພໍດີຊື້ອັນນັ້ນພີ່ນ້ອງເນາະ ຊື້ໄມ້ແດ່ ໄມ້ເສັ້ນແຫຼະ. ໜ້າຈະພໍຢູ່ດອກພີ່ນ້ອງເອີຍເນາະ. ໄມ້ເສັ້ນເຮັດໂຄງຫຼັງຄາບໍ່? ໂຄງ ແມ່ນໆ ໂຄງຫຼັງຄາ. ໂຄງຫຼັງຄາ ແລ້ວກະ ຫ້ອງນ້ຳ ຫ້ອງນ້ຳ ໄມ້ງາມເດ້ພີ່ນ້ອງ ເນາະ. ບັນຫາເຮົາກໍຄື ບັດຊິເຂົ້າໄປຮອດພຸ້ນແລ້ວຢ້ານລົດເຂົ້າບໍ່ໄດ້ເທົ່ານັ້ນ. ບໍ່ ບໍ່ຄັບ. ເອົ້າ ຂະໜາດລົດເປົ່າເຮົາກໍຍັງລະວັງເລີຍເນາະ. ແມ່ນບໍ່? ມື້ວານນີ້ບໍ່ແສນກໍຍັງຊຸຍໄປເລີຍ ວານ ໄປເນາະ ເບິ່ນໄປເລກກັນນະ ຊື້ເລກລົດເພິ່ນເບິດເງິນຫຼາຍເຕີບ. ອອກບໍ່? ບໍ່ອອກ. ຄົນລະທີບເລີຍຕິ? ອອກຄົນລະທີບເລີຍ. ເນາະ ຫອມແກ້ມອັນນ່າ ເສົາ ເສົາລະພົວ ທາງເຂົ້າບ້ານນ້ອງແຕມື້ວານ. ມື້ນີ້ນະ ທາງບ່າວຈິດກັບບ່າວຄຳມາກ່ອນ. ມາກ່ອນ ມາກ່ອນ. ໂອ້ຍ ໂອ້ຍເນາະ ເອົາເຮັດແທ້ນີ້. ໂອ້ຍ ລະວັງເດ້ເນາະ ອຸ່ນໂທມີເດັກນ້ອຍເດ້ນີ້. ໄປ ພີ່ນ້ອງ ຕິດຕາມເບິ່ງໄປນຳກັນ. ຕິດຕາມຮັບຊົມເບິ່ງໄປນຳກັນ. ຄຶ້ມບັນຍາກາດມື້ນີ້ເນາະ. ຄຶ້ມແຫຼະ. ແຕ່ວ່າເບິ່ງໃນໂທລະສັບນະ ບໍ່ໄດ້ອັນມີຝົນດອກພີ່ນ້ອງເອີຍ. ແມ່ນບໍ່? ແຕ່ວ່າມີອັນຂີ້ເມກຫຼາຍ ບາງຈຸດບາງສ່ວນ. ຖ້າຕົກຍາມນາໜຶ່ງໄຄເນາະ. ລອງຕິດຕາມເບິ່ງໄປນຳກັນຈົນຮອດພຸ້ນແຫຼະ ເຮືອນນ້ອງແຕ ແລ້ວກະອັນຕອນເກັບອຸປະກອນລົງຈາກລົດ ໄດ້ບໍ່ ບໍ່ຈິດ? ໄດ້ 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 ເຊັດກ້ອງຊິເນາະ ຄ່ອຍໄປ ຄ່ອຍໄປພີ່ນ້ອງ ມັນໂຕນເດ້. ໂອ້ ໄມ້ນີ້ກໍຍາວເຕີບເດ້. ໄມ້ຍາວ ຈັກແມັດນະ? ໄມ້ 4 ແມັດ. 4 ແມັດ. ໃສ ສ່ລົດບໍ່ຈິດມາຈົນງຶງ ພີ່ນ້ອງເອີຍເນາະ. ແມ່ນຫົກໂຕພຸ້ນບໍ່ຈັກບໍ່? ໂອ້ຍ ໄມ້ອັນຫຍັງ? ໄມ້ໜາເທົ່າໃດ? ໄມ້ 48 ບໍ່? ໄມ້ 48 ຫົກໂຕ ໄມ້ 48 ເຈັດ ແປດ ເກົ້າ 10 11 11 ໂຕເລີຍ. ລວມກັບອັນ ລວມກັບວົງກົບ ວົງກົບແດ່ ແລ້ວກໍ ປູນແດ່ ປູນສອງສອກ. ແມ່ນ. ໂອ້ ເນາະ ດີ ດີໃຈທີ່ວ່າມີທາງຜູ້ຫຼັກຜູ້ໃຫຍ່ເພິ່ນຊົດຊ່ອຍເນາະ. ແມ່ນ ດີໃຈ ດີໃຈ ພີ່ນ້ອງເອີຍ. ຕອນນີ້ກໍກຳລັງຊິເຂົ້າໄປ ຄ່ອຍໆເຂົ້າ ຄ່ອຍເຂົ້າໄປ. ບໍ່ຄຳວ່າເຂົ້າໄດ້ບໍ່ ວ່າຊັ້ນ ບ່ອນທາງໂຄ້ງ ຫຼັກຮົ້ວນີ້ ຫຼັກຮົ້ວວ່າຊັ້ນ. ຢ້ານມັນງັດກັບໄມ້ເດີນະ ຂ້ອຍຄິດວ່າ. ເບິ່ງ ດຽວຮອດພຸ້ນແລ້ວຂ້ອຍຊິລົງໄປເບິ່ງກ່ອນເດີ. ລົງບໍ່? ຂ້ອຍຊິລົງໄປສັງເກດເບິ່ງກ່ອນ. ຢ້ານວິດທາງໜ້າ ທາງຫຼັງບໍ່ວິດບໍ່ແຮງອີກ. ທາງຫຼັງບໍ່ວິດ ຕ້ອງໃຫ້ນ້ອງໆເພິ່ນມາຂົນແຫຼະ ພີ່ນ້ອງເອີຍເນາະ. ຈອດນອກພີ້ແຫຼະ ຈອດນອກວ່າບໍ່ ຊິບໍ່ວິດບໍ່ເນາະ. ຄ່ອຍ ຄ່ອຍຂັບໄປພີ່ນ້ອງເນາະ ບໍ່ໄດ້ຂັບໄວເດ້ ເພາະວ່າໄມ້ມັນຍາວ ໄມ້ຍາວແລ້ວເຮົາບໍ່ກ້າຂັບໄວ. ຊື້ປູນນຳແດ່ພີ່ນ້ອງເນາະ ຊື້ປູນ. ຮ້ານທີ່ບໍ່ຈິດຖາມນະ ເຂົາເຈົ້າປິດແຫຼະ ມາຊື້ຢູ່ຮ້ານໃໝ່ແຫຼະ ລາຄາມັນຂຶ້ນ ຂຶ້ນເດ້ ຂຶ້ນປະມານ 10 ປະມານ 10 ຫຼືວ່າ 20 ນີ້ແຫຼະ ບາງຢ່າງ. ກະແພງ ແພງກວ່າໜ້ອຍໜຶ່ງພີ່ນ້ອງເອີຍເນາະ. ກະຈັ່ງໃດກະຕາມ ກະຊິ ດຽວເອົາບິນໃຫ້ເບິ່ງ. ກະໄດ້ເຂົ້າມາມື້ນີ້ແລ້ວ ກະຊື້ມາໃຫ້ນ້ອງເພິ່ນເລີຍວ່າຊັ້ນນະ. ລື່ນກັນເລັກໆນ້ອຍໆນະພີ່ນ້ອງເອີຍເນາະ. ໄຂ່ເປັດໄຂ່ໄກ່ເນາະ. ໄຂ່ເປັດກັບໄຂ່ໄກ່ ວ່າແລ້ວກະໄດ້ ລື່ນກັນເລັກນ້ອຍພີ່ນ້ອງເອີຍເນາະ. ຄັນວ່າມີບ່ອນອວຍທາງນອກພີ້ຍັງວ່າ ເຮົາອວຍແລ້ວກໍຄ່ອຍຫົນຫຼັງເຂົ້າຊື່ໄປເລີຍເນາະ. ໂອ້ ຄືຊິຄັກຢູ່. ໄປຊະພີ່ນ້ອງ ອັນນີ້ຄືຄ່ອຍເຂົ້າໄປເດີນະ ສາວເທືອງ. ໄປໃສນໍຜູ້ສາວ? ຖ້າເປັນຜູ້ສາວບໍ່ນີ້? ແມ່ນ. ອັນນີ້ວ່າຊິພາໄປຕະຫຼາດຢູ່ ວ່າກັບອັນນ້ອງເຕ. ພະເອກໂອຍບໍ່ນະ? ໂອ້ ພະເອກໂອຍ. ເບິ່ງເດີ ເບິ່ງເດີ. ພະເອກ ຄັນວ່າເຂົ້າບໍ່ໄດ້ກໍໃຫ້ພະເອກໂອຍແຫຼະ. ບີບແຕໃສ່ເພິ່ນກ່ອນພີ່ນ້ອງເອີຍເນາະ. ປັບໄດ້ແລ້ວ. ມັນຫຍັງຫັ້ນນະ ເຈົ້າຊິວ່າຫຍັງ? ຂ້ອຍຊິໃຊ້ວຽກເຈົ້າແລ້ວບາດນີ້ ເຈົ້າຊິວ່າຫຍັງ? ດຽວເບິ່ງເດ້ພີ່ນ້ອງເອີຍເນາະ. ອໍ ບ່າວວັດ ບ່າວວັດກໍມາແລ້ວ. ມາແລ້ວບໍ່? ອໍ ອອກບໍ່ນະ? ກຳລັງຊິອອກໄປບໍ່ຈິດ ໃຫ້ເພິ່ນອອກມາກ່ອນ. ໃຫ້ເພິ່ນອອກມາກ່ອນ. ມັນຊິຫຼີກກັນວິດຢູ່ບໍ່ລະ? ຈັ່ງວ່າເພິ່ນ ຄັນເຈົ້າບໍ່ໄປພຸ້ນກ່ອນ ຊື່ໄວ້ພຸ້ນ. ຫຶ? ເອົາກ່ອນບໍ່? ຫຶ? ຄັນວ່າເຮົາຊື່ໄວ້ພຸ້ນ ໃຫ້ລາວອອກໄປບາດຊັ້ນ. ໂອ້ ໂອ້ ເພິ່ນຊິພາເພິ່ນໄປພຸ້ນ. ປຶບ ບ່າວບອດ ບ່າວບອດ ເພິ່ນຫຼີກເຮົາບໍ່ ຫຼືວ່າ? ບໍ່ ເພິ່ນຢ້ານໄປເຮືອນນີ້ຈັກ ເຮືອນເກົ່ານ້ອງເຕນີ້ຈັກ. ວ່າ ເຈົ້າຊິລົງບໍ່? ຂ້ອຍຊິລົງເບິ່ງ. ລອງເບິ່ງເດີ ທາງໜ້າທາງຫຼັງເດ້. ໂອເຄ ໂອເຄ ຊິລົງໄປຊອກເບິ່ງ ກະວ່າມັນບໍ່ວິດກໍຫ້ວຍ ຝົນແລ້ວ. ໄປ ໄປ ມາ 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 ມາ. ຄ່ອຍມາ ຄ່ອຍມາ. ທັງບ່າວບອດກັບທັງບ່າວຈອຍ ສະບາຍດີເດີ ທາງນັ້ນສະບາຍດີ. ແມ່ນ. ຈັດໜັກແທ້. ຄ່ອຍຂັບ ຄ່ອຍຂັບມາຢູ່. ສະບາຍດີ. ໄປ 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 ໄປ. ອີກໜ້ອຍໜຶ່ງ ໄປເລີຍ. ທາງນັ້ນວິດບໍ່? ວິດ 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 ໄປເລີຍ. ໂອ້ ວິດຢູ່ເນາະ. ມາຄູ່ຄົນເລີຍເນາະ. ມາທັງລູກ ທັງລູກທັງເມຍເລີຍເນາະ. ມີກຳລັງໃຈແລ້ວບັດນີ້ເນາະ. ໄປ ເຮົາກະ ເຈົ້າມາພີ້ບໍ່? ໄປ ໄປຊະ. ໂທ້ ພີ່ນ້ອງ ຈັດໜັກຈັດເຕັມອີກແລ້ວ ນ້ອງກະແຕ. ວິດ ພີ່ນ້ອງ ບໍ່ຄຳຄິດທຳອິດນີ້ ຄິດວ່າມັນຊິບໍ່ວິດຊິດອກ ບັດມາແລ້ວວ່າ ໂອເຄຢູ່. ໄປ. ແນວໃດກໍໄດ້ນະ ແນວໃດກໍໄດ້ເດີຂ້ອຍນະ. ສະບາຍດີເດີເນາະ ມັນຕ້ອງຄຸບ ໂດຍໆ ກ່ອນຄືວ່າໃສ່ອຸທຸມພອນນະ. ສະບາຍດີ ປ່ຽນແດ່ໜ້ອຍໜຶ່ງ. ມີແຕ່ສະຕູດິໂອແຕ່ ປາດໂທ້ ແມ່ນບໍ່ ບໍ່ຄຳ? ຮະ? ມານີ້ມີແຕ່ຂ້ອຍສະຕູດິໂອຜູ້ດຽວແມ່ນບໍ່? ອັນນັ້ນແຫຼະເຈົ້ານະ ກໍເລີຍອັນ ຢາກໃກ້ໆເຈົ້າແດ່ຫັ້ນນະ. ນ້ອງແຕກຳລັງເກັບກວາດອັນຂະຫຍະ. ຮະ? ມັນບໍ່ແຫ້ງບໍ່? ເພິ່ນວ່າມີຄາດມີຫຍັງ ຍັງວ່າພໍໄດ້ສາງໂລດເນາະ. ໂອ້ຍ ງາມຄັກເປັນຫຍັງ ເພິ່ນວ່າມີຄາດນະ. ໃຫ້ມັນແຫ້ງແລ້ວເຮົາຈັ່ງຈູດບາດນີ້. ພໍດີແລ້ວ ກວາດໄວ້ຕອນອັນ ກວາດໄວ້ຕອນທ່ຽງ ແລ້ວຕອນແລງຈູດ. ໄປອີກເນາະ. ເຮັດຄືອັນໂຊເຟີອັນມາສົ່ງບລັອກມື້ນັ້ນ ຫຼືເປັນຫຍັງວະ? ບຶ້ມ ບຶ້ມເລີຍມື້ນັ້ນ. ໂຫດເນາະ. ມາ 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 ມາ. ຫັກເທ່ ເທ່ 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 ເທ່. ບໍ່ເປັນເຊີຍມັນກໍໄດ້. ຊິເລີຍ ຊິເລີຍ. ເຮັດຄືໂຊເຟີສົ່ງບລັອກຫັ້ນນະ ເນາະ. ຄົນແຫຼ້ຄົນດຳເລີຍຕິມື້ນີ້ຕິ. ພໍແລ້ວຈັກອັນຊ່ຳນີ້ ພໍແລ້ວ ພໍ ພໍ. ໂອ້ ໂທ້ ພາກັນຄ່ອຍມາຢູ່ນີ້ ແຮງອີ່ຫຼີລົດບໍ່ຈິດ. ຍັງຄາຍແຕ່ມີແນວເຕັງໄວ້ເນາະ. ໂອ້ຍ ຄັນມີເຊືອກ ເອົາເຊືອກແຄ່ນີ້ນີ້ ມັດ ມັດນີ້ແຫຼະ ກໍມາດຶງໃສ່ຫູມັນເນາະ. ຈ້ອງແຄ່ນີ້ຕິ. ແມ່ນ ຈ້ອງໃສ່ຫູມັນນີ້. ມັນຍັງປິວໄວ້ເດ້ນີ້. ຮະ? ຄາຍແຕ່ມັນມີປູນ ເອົາປູນເຕັງໄວ້ສອງສອກ. ຢ້ານເວລາມັນຕົກຂຸມແດ່ ມັນຈະກະເດີນ. ນັ້ນແຫຼະ ເຈົ້າວ່ານະ. ຄາຍແຕ່ ມາຮອດເຫຼືອລະໂຕລະສອງເລີຍວ່າ. ເອົ້າ ໄປທາງໃດວ່າຊັ້ນຕິ? ຄືວ່າຊື້ຄົບຢູ່ແລ້ວວ່າຊັ້ນຕິ. ເຊືອກນີ້ກໍໂອເຄເລີຍນີ້ ເອົາໄວ້ວ່າບໍ່ຄົບ. ພີ່ນ້ອງເອີຍ ມີແຕ່ວ່າຖ້າ ງວດນະບໍ່ຈິດ ມັນເປືອງນ້ຳມັນລົດເຈົ້ານະ. ເບິ່ງເດີ ບໍ່ຄຳ ຂ້ອຍຂໍໄປເດີ. ໄປ ເອົາ ເບິ່ງແຕ່ເພິ່ນອະນາໄມ. ບໍ່ຄຳກໍລືມເບິ່ງອັນນີ້ກ່ອນ ພີ່ນ້ອງເນາະ. ແລ້ວລະບໍ່ ຫ້ອງນ້ຳລາວນີ້? ຍັງບໍ່ທັນສຳເລັດພີ່ນ້ອງ ສ່ວນຍັງບໍ່ທັນໄດ້ເບິດ. ສົງໄສລະຄ່ອຍສ່ວນຂຶ້ນອັນນີ້. ທຸງຢາງຂາວ ທ້ວງສະໜັ່ນເດ້. ພາກັນທ້ວງສະໜັ່ນບໍ່? ແມ່ນ ທ້ວງສະໜັ່ນຢູ່. ແມ່ນຄວາມຫັ້ນແຫຼະພີ່ນ້ອງເອີຍ. ມັນສະອາດ ມັນກະສະອາດຫູສະອາດຕາ. ບໍ່ແມ່ນເວົ້າດອກ ຈັກໜ້ອຍງູຍັກຢູ່ໃນນີ້. ບໍ່ແມ່ນງູທຳມະດາ ງູຍັກໂລດເດ້. ງູຍັກບໍ່? ແຄ່ວ່າມີຄາດມີຫຍັງ ໂອ້ຍ ແມ່ນໆ ຄັກແລ້ວ ກວດສາງໄປໂລດ. ເອົາບໍ່ຄາດຊື້ມາໃຫ້? ຄັນເອົາແລ້ວຊື້ມາໃຫ້ ຍາມແລງເດີ. ເພາະວ່າຕອນນີ້ທ່ຽງແລ້ວ ໃຫ້ເຂົາຈັບອອກໄປ ຍາມແລງໆພຸ້ນແຫຼະຊື້ຄາດມາໃຫ້. ຄ່ອຍເກັບຄ່ອຍສາງອອກ ເທື່ອເລັກເທື່ອໜ້ອຍແຫຼະ. ຊື້ມາໃຫ້ຢູ່ ບັດທີນີ້ບໍ່ບອດຊື້ມາໃຫ້ແລ້ວກໍດີຄືກັນ. ພີ່ນ້ອງເອີຍເນາະ ເຮັດໄດ້ບໍ່ຈິດ? ລົງເລີຍບໍ່ນະ? ຍັງບໍ່ທັນໄດ້ອັນນັ້ນຊ່ຳດອກນະ ແລ້ວກໍຄ່ອຍເຮັດຕັກຄ່ອຍຫຍັງໄປ. ມື້ວານນີ້ລາວຍັງບໍ່ທັນໄດ້ແປງນີ້ດອກ ພີ່ນ້ອງເອີຍເນາະ. ອ່ະ ມາ ມາ ໃຫ້ນ້ຳແຂງນີ້ຊິເປື່ອຍກ່ອນ. ເປັນໄມ້ໜ້າ 12 ນີ້ ຫົກໂຕ ໄມ້ນີ້ຫ້າໂຕ 11 ເນາະ. ແມ່ນ ແມ່ນນີ້ເນາະ 11 ນະ ມາບວກກັບອັນນ່າໂຕນີ້ພີ່ນ້ອງເອີຍເນາະ. ມາບວກກັບອັນນ່າ ວົງຢືນ ວົງຢືນ ອັນນີ້ຄວາມກວ້າງ 70 ເນາະ 70 ເຊັນ ແລ້ວຈັ່ງວ່າກັນ ດິນບໍ່ຈິດມາຢູ່ ຈັ່ງໃດກໍໄດ້ ຊື້ນ້ຳແຂງມາຢູ່ກັບນ້ຳເປັບຊີຫັ້ນແຫຼະ ນີ້ ຫາບ່ອນໄວ້ ດຽວເຮົາຊິພາກັນເອົາລົງ ເອົາລົງຢູ່ແຖວໆນີ້ແຫຼະເນາະ. ເອີ ແຖວໃກ້ຫ້ອງນ້ຳນີ້ແຫຼະ ບ່ອນເຮົາຊິເຮັດ ໃກ້ຫ້ອງນ້ຳເຮົານີ້ແຫຼະ ແຖວນີ້ກໍໄດ້ເນາະ ບໍ່ຄຳ. ແມ່ນ. ແຖວນີ້ກໍໄດ້ ບໍ່ເປັນຫຍັງດອກ. ໃຫ້ທາງນ້ອງເພິ່ນເກັບກວາດອະນາໄມກຳລັງເດ້ ບໍ່ຈິດເອີຍ. ນີ້ແຫຼະ ຕະກີ້ວ່າຊິບອກນ້ອງເພິ່ນ ພີ່ນ້ອງເອີຍ. ໂອ້ ໂຕ ໄປເຮີ້ຍນີ້ ບໍ່ແມ່ນເກີບໃຜດອກ ຂ້ອຍຄິດວ່າ. ຫື? ບໍ່ແມ່ນຂອງໃຜດອກ ຂ້ອຍວ່າ ຂອງພະເອກໂອຍແຫຼະ. ພະເອກໂອຍບໍ່ນີ້ ເອົາເບັດມຶງແດ່ ພີ່ນ້ອງເອີຍ. ໂອ້ຍເນາະ ຕາຍ ເກີບເພິ່ນບໍ່ ດຽວຊິຊື້ມາໃຫ້ ຄັນວ່າເກີບເພິ່ນຂາດກໍໄດ້. ບຸກງານໜັກຈົນເກີບຂາດແລ້ວກໍໄດ້. ບໍ່ເອົາແນວອື່ນຫ້ອຍໄຂ່ດອກ ເນາະ ເບັດນີ້ ເອົາເບັດນີ້ ໝາກເບັດໃສ່ປານີ້. ຄ່ອຍຕັກຂຶ້ນ ຄ່ອຍຕັກຂຶ້ນ. ມື້ນີ້ຄືຊິຂຸດແລ້ວມື້ນີ້ເນາະ. ແມ່ນ ຂຸດແລ້ວ ແລ້ວກັບລາວແປງອັນຂ້າງມັນນີ້ ຂອບຂ້າງມັນຫັ້ນ. ງາມໆໆ ໂອເຄ ໄດ້ເລື່ອງ ໄດ້ເລື່ອງ. FC ເພິ່ນກໍຍ້ອງມາຢູ່ໄດ໋ ວ່າ ໂອ້ ຄັກຫຼາຍບໍ່ຈິດ ວ່າຊັ້ນເນາະ. ນ້ອງເພິ່ນຂຸດງາມຫຼາຍ ງາມຫຼາຍ ມັນເປັນຫຼ່ຽມລົງໄປເດ້ເນາະ. ແມ່ນ. ເປັນຫຼ່ຽມລົງໄປ ມາເບິ່ງດູ. ດຽວ ໄດ້ເລື່ອງ ໄດ້ເລື່ອງ. ເອົາມາເພີ່ມ ເອົາມາເພີ່ມ ເພີ່ມຄວາມເຢັນກ່ອນພີ່ນ້ອງເອີຍ ຢ້ານມັນເປື່ອຍ ດຽວຖອກກ່ອນ ຖອກກ່ອນ ຖອກກ່ອນ. ກະ ເຫຼືອ ໂອ້ ເຫຼືອເນາະ. ກະບໍ່ມີໃຜດອກພີ່ນ້ອງ ມີແຕ່ເຮົານີ້ແຫຼະ ກັບນ້ອງໆເພິ່ນນີ້ແຫຼະ ພາກັນ ປັນສູ່ກັນກິນນຳກັນ. ກິນນຳກັນ. ພໍດີມັນລະລາຍລົງ. ກິນນຳກັນ ກິນນຳກັນ. ໄດ້ແລ້ວ ນ້ອງແຕ ສະບາຍດີ. ເອີ ຄືຮູ້ແຕ່ວ່າມື້ນີ້ວ່າ ນ້ອງຊິເຮັດເພິ່ນກິນມາ. ເອີ ເປັນແນວນັ້ນໄດ໋ເຮີ້ຍ. ພໍດີມັນເປື່ອຍແລ້ວ ກິນ. ອຶບ ໂອ້ ໄດ້ຖອກນ້ຳໃສ່. ຢ່າມັນເນາະ ຢ່າມັນ ຢ່າ ມັນ ຍັງໜ້ອຍໜຶ່ງພີ່ນ້ອງ. ໃສ່ເນາະ ຕ້ອງໃສ່ຈອກ ໃສ່ຈອກ. ເປັນຫຍັງຄ່ອຍ ກຳລັງເກັບກວາດອະນາໄມທາງນັ້ນ. ກຳລັງເກັບກວາດເນາະ. ເປັນໄດ້ໄດນະ ຈູດ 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 ເພິ່ນບອກວ່າໃຫ້ຈູດ FC ກໍບອກຢູ່. ສະບາຍດີ ສະບາຍດີເບິດທຸກຜູ້ທຸກຄົນ. FC ເພິ່ນກໍບອກວ່າຈູດນີ້ເດີເນາະ ບໍ່ແອນ. ແມ່ນໆ ເມື່ອຄືນນີ້ຝົນກໍຕົກ. ຕົກບໍ່ເມື່ອຄືນນີ້? ແມ່ນ. ເອົ້າ ຄືດີແຫຼະ ມັນຈັ່ງອ່ອນເນາະ. ອ່ອນຢູ່ບໍ່ລະ? ພໍແລ້ວໄດ໋ເພິ່ນວ່າ. ພໍແລ້ວ ພໍແລ້ວ ຂ້ອຍຂຸດບັດສຸດທ້າຍແລ້ວນຳຂ້ອຍ. ແລ້ວລະບໍ່ນີ້? ເອີ ເນາະ ເດີນຳບໍ່ແອນເນາະ. ຊິໄດ້ໃຫ້ບໍ່ແອນຈູດແຕ່ເຫິງເນາະ ຈັ່ງ ຊິໄດ້ຂຸດແຕ່ເຫິງເນາະ ຂຸດແຕ່ດົນແລ້ວເນາະ. ຂ້ອຍກໍຄິດບໍ່ອອກ ເນາະ ມາຂຸດແລ້ວເລີຍບໍ່ແອນເນາະ. ແລ້ວເລີຍ. ຄັກແນ່ເລີຍຕິ. ຈູດແລ້ວຄັກບາດນີ້ ມຶງແນ່ລາຍດີ ເອົາເນາະ ມາຈູດເລີຍບໍ່ຈິດ. ບໍ່ມີຊັ້ນໃດ. ເຈົ້າກໍບໍ່ໄດ້ຊື້ຄືຂ້ອຍເນາະ. ເອີ ບໍ່ໄດ້ຊື້ເດ້ ບໍ່ໄດ້ສູບຢານັ້ນເດ້. ນ້ອງບອຍກໍບໍ່ມີບາດ ມີຢູ່ໜຶ້ງເຂົ້າເນາະ. ເອີ ກະໄພໜຶ້ງເຂົ້າມີແລ້ວວະ. ໜຶ້ງເຂົ້າ ກະໄພ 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 ກະໄພໜຶ້ງເຂົ້າ. ແມ່ນ. ຂ້ອຍຊິຊື້ເອົາດອກຂ້ອຍ. ນ້ອງບອຍນີ້ກະໄພໜຶ້ງເຂົ້າ. ເອີ ແຕ່ວ່າສຳລັບຂ້ອຍນີ້ເມຍໜຶ້ງເຂົ້າ. ເອີ ຄົນໜຶ້ງເຂົ້າບໍ່ເຈົ້ານະ? ຄົນໜຶ້ງເຂົ້າ. ເອີ ຕ່າງກັນພີ່ນ້ອງ. ເອົາ ສາພີ່ນ້ອງ ໃຫ້ນ້ອງເພິ່ນເກັບກວາດກ່ອນ ແລ້ວເຮົາຈັ່ງວ່າກັນ. ແມ່ນໆ ໄປມາ ບໍ່ກຳ ແລ້ວຈຶ່ງພາກັນເອົາລົງກ່ອນເນາະ. ພັກຜ່ອນເຊົາເມື່ອຍ ມີແຮງກ່ອນຈັກໜ້ອຍເນາະ. ໄປ ແລ້ວພີ່ນ້ອງເອີຍເນາະ ຄລິບນີ້ກໍຊິຈົບກ່ອນ ທຳຄຳກໍໄດ້ ມີແຕ່ວ່າພົບພໍ້ກັນຄລິບໜ້າ ຄລິບຕໍ່ໄປພີ່ນ້ອງເອີຍເນາະ. ເອີ ທາງພຸ້ນກໍກຳລັງ ພີ່ນ້ອງເອີຍ.